ຮຽນນາຍ ອາພອນ ເຊື້ອວິເສດ ຄະນະພະແນກກະສິກຳນະຄອນຫຼວງວຽງຈັນ ທີ່ເຄົາລົບນັບຖືສູງ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ແນວທາງນະໂຍບາຍຂອງພັກລັດຂອງພວກເຮົາໄດ້ກຳນົດເອົາວັນທີ 13 ເດືອນກໍລະກົດຂອງທຸກໆປີ ເປັນວັນປ່ອຍສັດນ້ຳ, ປ່ອຍສັດປ່າ ແລະ ຈຸດປະສົງອັນຕົ້ນຕໍຂອງການກຳນົດເອົາວັນດັ່ງກ່າວນີ້ ອັນທີໜຶ່ງກໍເພື່ອເປັນການປູກຈິດສຳນຶກໃຫ້ແກ່ພໍ່ແມ່ປະຊາຊົນ ໃຫ້ຮູ້ຈັກຮັກສາ ໃຫ້ຮູ້ຈັກທຳບຸນ ເວົ້າງ່າຍໆ ຮູ້ຈັກທຳບຸນ ຮູ້ຈັກປົກປັກຮັກສາ ເສດຖະກິດສັງຄົມຂອງພວກເຮົານັບມື້ນັບຂະຫຍາຍຕົວ. ແຕ່ກ່ອນກໍບໍ່ຄິດແລ້ວວ່າຊິປ່ອຍປາ ຊິປ່ອຍສັດນ້ຳສັດປ່າ. ມັນຍັງມີສຸພາສິດອັນໜຶ່ງວ່າ ຢູ່ລາວຂອງພວກເຮົານີ້ ຄວາມອຸດົມສົມບູນມັນນະ ຄ້າງໝໍ້ໄວ້ ປາເລັ່ງໄປເອງ ແລະ ກໍບໍ່ຈຳເປັນປ່ອຍອີກ. ແຕ່ວ່າການປະຕິບັດຕາມແນວນັ້ນມາຮອດມື້ນີ້ນີ້ບໍ່ໄດ້ແລ້ວ. ເອີ້ນວ່າເສດຖະກິດສັງຄົມເຮົາມີການຂະຫຍາຍຕົວ, ພົນລະເມືອງເຮົາມີການຂະຫຍາຍຕົວ, ວິທີການທຳມາຫາກິນກະມີການພັດທະນາ, ເອີ້ນວ່າໃຊ້ເຕັກນິກທັນສະໄໝເຂົ້າໃນການຫາ, ຫານີ້ບໍ່ແມ່ນຫາເພື່ອກິນ, ຫາເພື່ອຂາຍ. ເຮັດໃຫ້ປະຊາກອນຂອງສັດນ້ຳສັດປ່ານີ້ນັບມື້ນັບຫຼຸດນ້ອຍຖອຍລົງ. ຍ້ອນເຫັນໄດ້ຄືແນວນັ້ນ, ພັກລັດຂອງພວກເຮົາຈຶ່ງໄດ້ກຳນົດເອົາວັນທີ 13 ເດືອນກໍລະກົດ ເປັນວັນປ່ອຍສັດນ້ຳສັດປ່າແຫ່ງຊາດ ແລະ ມື້ນີ້ເປັນມື້ວັນທີ 11 ຂອງເດືອນ 7 ຢູ່ເມືອງປາກຊັນຂອງພວກເຮົາໄດ້ເຊື້ອເຊີນເອົາບັນດາສະຫາຍມາບຸກທີ່ແຫ່ງນີ້ ເພື່ອຮ່ວມກັນຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ. ຈຸດປະສົງອັນທີໜຶ່ງ ກໍຄືໄດ້ເວົ້າໄປແລ້ວ ແມ່ນວ່າເປັນການປູກຈິດສຳນຶກ. ຖ້າພວກເຮົາຊິເຮັດຄືເກົ່າ ບໍ່ໄດ້ແລ້ວ ບໍ່ຕາຍ ບໍ່ມີອັນທີ່ຢູ່ທີ່ກິນແລ້ວ. ອັນທີສອງກໍແມ່ນເພື່ອເປັນການທຳບຸນນີ້ແຫຼະ ເພາະວ່າທຸກຊີວິດຢູ່ໃນພື້ນໂລກຂອງພວກເຮົານີ້ ເພິ່ນກໍມີຊີວິດ ເຮົາກໍມີຊີວິດ. ອັນນີ້ ມື້ນີ້ພວກເຮົາໄດ້ມາທຳບຸນ ປ່ອຍເພິ່ນ ແຕ່ຂອດທີ່ພວກເຮົາຄວນໄດ້ເອົາໃຈໃສ່ແທ້ໆ ມັນແມ່ນຫຍັງ? ໃຫ້ຮູ້ຮັກທຳມະຊາດ ໃຫ້ຮູ້ຍາມໃດມັນ ອັນນ່າ ແຜ່ພັນ ວາງໄຂ່. ອັນນີ້ເພິ່ນໄດ້ກຳນົດໝົດລະອຽດ ທາງພະແນກການກ່ຽວຂ້ອງໄດ້ກຳນົດລະອຽດແລ້ວ ແຕ່ວ່າຍ້ອນຄວາມຢາກໄດ້ ຍ້ອນຄວາມຢາກກິນ ຍ້ອນຄວາມເພື່ອຢາກໃຫ້ຊີວິດຢູ່ເຢັນເປັນສຸກ ພາກັນຫາໂດຍບໍ່ຄຳນຶງເຖິງການແຜ່ຂະຫຍາຍຂອງສັດນ້ຳສັດປ່າ. ແລະ ຈຸດນີ້ແຫຼະຄືພວກເຮົາຄວນໄດ້ເອົາໃຈໃສ່ແທ້ໆ ແລະ ຢູ່ວັດຫ້ວຍສຽບຂອງພວກເຮົານີ້ ພະອາຈານເພິ່ນກໍໄດ້ມີຄວາມເປັນຫ່ວງເປັນໃຍ ແລະ ກໍໄດ້ກຳນົດ ຂອບເຂດວັງສະຫງວນ. ແຕ່ວ່າມາຮອດມື້ນີ້ກໍເຫັນວ່າປະຊາກອນສັດນ້ຳຢູ່ໃນຫັ້ນນີ້ມີຫຼາຍເດ້. ອັນນີ້ເຫັນວ່າໝາກຜົນຂອງມັນໄດ້ປາກົດໂຕຂຶ້ນແລ້ວ ແລ້ວກໍເພື່ອເຮັດໃຫ້ປະຊາກອນປານີ້ເຕີບໃຫຍ່ຂະຫຍາຍຕົວ ຂ້າພະເຈົ້າໃນນາມຕາງໜ້າອົງການປົກຄອງເມືອງ ຂໍຮຽກຮ້ອງມາຍັງພະນັກງານ ທະຫານ ຕຳຫຼວດ ຕະຫຼອດທັງພໍ່ແມ່ປະຊາຊົນ ທຸກຄົນຈົ່ງໄດ້ເສີມຂະຫຍາຍ ນອກຈາກປ່ອຍມື້ນີ້ແລ້ວກະປ່ອຍຢູ່ໜອງ ປ່ອຍຢູ່ ອັນນີ້ກໍບໍ່ດີນະ ບໍ່ວ່າກໍປ່ອຍແລ້ວ ປ່ອຍແລ້ວ ອັນນີ້ອັນແລ້ວ ບໍ່ໃຫ້ຄິດແນວນັ້ນເນາະ. ຂໍໃຫ້ພວກທ່ານນັ້ນແລ້ວໃຈໃສ່ ແລະ ຈຸດໜຶ່ງຕື່ມກໍແມ່ນ ນອກຈາກພິທີຂອງເມືອງຂອງພວກເຮົານີ້ແລ້ວ ມື້ນີ້ກໍໄດ້ຮັບຂ່າວຈາກທາງທ່ານຮອງວ່າແຂວງເພິ່ນກໍໄດ້ໄປຈັດຢູ່ເມືອງບໍລິຄັນໃນເວລາດຽວໃນຕອນເຊົ້າຂອງມື້ນີ້ຄືກັນ. ອັນນີ້ນີ້ຖືວ່າພວກເຮົາໄດ້ປະຕິບັດແນວທາງນະໂຍບາຍຂອງພັກຂອງລັດ ແລະ ໃນໂອກາດສຸດທ້າຍນີ້ ຂ້າພະເຈົ້າກໍຊິບໍ່ຂໍມີຄວາມເຫັນຫຍັງຫຼາຍ ມີແຕ່ຂໍໄປໃຫ້ພອນໃຫ້ທາງພະອາຈານອ່ອນຕາ ທຳມະວົງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຄຸ້ມຄອງລູກຫຼານບ້ານເມືອງໃຫ້ຢູ່ເຢັນເປັນສຸກ. ຂໍໄປໃຫ້ພອນໃຫ້ທາງສະຫາຍທ່ານຮອງ ໄຊວິເສດ ຂອງຫົວໜ້າພະແນກກະສິກຳປ່າໄມ້ ທີ່ໄດ້ເສຍສະຫຼະເວລາເຂົ້າຮ່ວມພິທີອັນມີຄວາມໝາຍຄວາມສຳຄັນໃນຄັ້ງນີ້. ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ຂໍອວຍໄຊໃຫ້ພອນໃຫ້ແກ່ບັນດາສະຫາຍຄະນະປະຈຳພັກເມືອງ, ບັນດາສະຫາຍແຂກທຸກທ່ານທີ່ໄດ້ເຂົ້າຮ່ວມທຳບຸນໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ຂໍໃຫ້ສ່ວນບຸນກຸສົນທີ່ພວກທ່ານໄດ້ທຳໃນມື້ນີ້ ໄປຄ້ຳໄປຊູພວກທ່ານໃຫ້ຢູ່ດີມີແຮງ, ຊື້ໄດ້ຂາຍໝານ, ສຳເລັດໃນວຽກງານທຸກປະການທີ່ການຈັດຕັ້ງພັກລັດມອບໝາຍໃຫ້. ຂໍຂອບໃຈ ແລະ ກໍຂໍເປີດພິທີປ່ອຍປາລົງສູ່ອ່າງທຳມະຊາດ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍຂອບໃຈ.